ຕໍ່ໄປເຮົາຈະເປັນນັກແຕ່ງເນາະ ຄ່ອຍແຕ່ງໄປທີລະອັນ. ເຮົາຮຽນຮູ້ແຕ່ງແຕ່ຈຸດນີ້ ຕອນນີ້ເຮົາກໍແຕ່ງໄປລະ. ມື້ນີ້ເຮົາຈະກ່ຽວກັບການປັບແຕ່ງແຄເຕກໍຣີຂອງສິນຄ້າເຮົາເນາະ. ເຮົາຊິເຮັດຈັ່ງໃດ ສິນຄ້າຕົວໃດຂາຍດີ ເຮົາຈະຈັດລຽງຢູ່ນີ້ ເຮົາສາມາດຈັດລຽງໄດ້ເນາະ ວ່າເຮົາຈະເອົາແນວໃດ ເອົາແຫ້ງຂຶ້ນກ່ອນບໍ ປຽກໄວ້ນຳກັນບໍ. ເຮົາມາເບິ່ງວິທີການປັບແຕ່ງເນາະ. ວິທີການປັບແຕ່ງກໍບໍ່ມີຫຍັງເນາະ ເຮົາກໍງ່າຍ ເຮົາກໍເຂົ້າມານີ້ ແດັຊບອດ ແລ້ວເຂົ້າມາ Product Categories ແລ້ວກໍເລື່ອນມາ ສິ່ງທີ່ເຮົາຕ້ອງການເອົາຂຶ້ນໄປ ເຮົາກໍດຶງຂຶ້ນມາ. ປະເພດສິນຄ້າໃດທີ່ວ່າເຮົາຕ້ອງການ ຄິດວ່າໄດ້ຂາຍດີ ລູກຄ້າເຂົ້າມາແລ້ວເຫັນ ເຮົາກໍແນະນຳວ່າເອົາໄປໄວ້ເທິງໆເນາະ ຈຶ່ງມັນຈະມີຄວາມໜ້າສົນໃຈ. ເວລາລູກຄ້າເຂົ້າມາກໍສາມາດເຫັນສິນຄ້າເຮົາໄດ້ເລີຍ ເພາະວ່າສິນຄ້າຫຼັກເຮົາແມ່ນ Asia to Door. ຫຼັງຈາກທີ່ເຮົາຈັດລຽງແລ້ວບ່ອນທີ່ເຮົາຖືກໃຈແລ້ວເນາະ ວ່າຕົວໃດສິນຄ້າຂາຍດີ ເຮົາມາໄວ້ແຄເຕກໍຣີທີ່ເທິງໆ ເຮົາກໍກົດ Apply ຢູ່ປຸ່ມນີ້. ກົດ Apply ແລ້ວເຮົາເຂົ້າມາເບິ່ງວ່າແຄເຕກໍຣີເຮົາມີຫຍັງປ່ຽນແປງບໍ່. ນີ້ ເຮົາສັງເກດເຫັນບໍ່ວ່າໄລເຮົາມາໄວ້ທຳອິດ ໂຄໂຄນັດນີ້ ເຮົາຈັດລຽງຮູບສິນຄ້າພວກນີ້ມັນຈະມີຮູບໂຊ ແຕ່ພວກນີ້ແມ່ນຢູ່ທາງລຸ່ມ ໝາຍຄວາມວ່າສິນຄ້າເຮົາບໍ່ໄດ້ຂາຍດີ ກໍແນະນຳວ່າເຮົາເອົາໄປໄວ້ທາງລຸ່ມ. ນີ້ກໍຈົບຂັ້ນຕອນກ່ຽວກັບການຕັ້ງຄ່າກ່ຽວກັບແຄເຕກໍຣີທີ່ເຮົາຈະລຽງໃຫ້ມັນງາມ. ສຳລັບຄລິບຕໍ່ໄປ ເຮົາຈະຄ່ອຍມາແຕ່ງຕົວນີ້. ຕົວນີ້ສຳເລັດກ່ຽວກັບແຄເຕກໍຣີ ການປັບແຕ່ງ. ລາກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ.